ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີຕັງໃຫ້ແດ່ເດີທຸກຄົນ. ທັກທາຍສະບາຍດີເດີທຸກຄົນເດີ. ມື້ນີ້ກໍມາຢູ່ເຮືອນບ່າວຫອມນ້ອຍຄືເກົ່າທຸກຄົນ. ຫຼັງຈາກທີ່ບ່າວໂຕຖ່າຍຄລິບເພຈ ຫຼືວ່າເຟສບຸກລົງໄປເນາະທຸກຄົນເນາະ, ບ່າວໂຕເຮັດເພຈນຳ. ໃຜທີ່ຍັງບໍ່ທັນຕິດຕາມເພຈບ່າວໂຕກະໄປຕິດຕາມໃຫ້ເດີທຸກຄົນເດີ ເພື່ອໃຫ້ມັນຜ່ານການສ້າງລາຍໄດ້ໄວໆຫັ້ນແຫຼະ. ມື້ນັ້ນບ່າວໂຕໄດ້ຖ່າຍຄລິບກັບບ່າວຫອມນ້ອຍ ຖ່າຍໃຫ້ບ່າວຫອມນ້ອຍລຳ ຫຼືວ່າໝໍພອນໝໍຫຍັງ ແບບບາງຄົນກະຊິບໍ່ຮູ້ວ່າບ່າວຫອມນ້ອຍເຄີຍບວດມາກ່ອນ. ມື້ນີ້ບ່າວໂຕກໍເລີຍຊິມາຈັດໃຫ້ເພິ່ນຈັດກອນໝໍລຳຈັກເລື່ອງໜຶ່ງ ເພື່ອເປັນສິລິມົງຄົນໃຫ້ແກ່ທ່ານເອງ. ມີບ້າງກ່ອນໄດ໋ ມີບ້າງອີກ. ໂອ້ ປ້າ ພິລຶກອີ່ຫຼີ. ດຽວເອົາເງິນປົງຂອກປົງຂັນນີ້ເນາະທຸກຄົນເນາະ. 40 ບໍ່ໄດ້ບໍ່? ຫຼຸດແດ່ 10 ພັນບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້ ຄ່າຄ້າຍ ຄ່າຄ້າຍ. ໂອ້ ມີຄ່າຄ້າຍທຸກຄົນເອີຍ. ດຽວຊິເຊີນໝໍພອນມາທຸກຄົນ ແລ້ວກະຖ້າຟັງນຳກັນເນາະທຸກຄົນເນາະ. ມ່ວນບໍ່ມ່ວນກະຂໍໂທດຂໍອະໄພເນາະ ເພາະວ່າບ່າວຫອມນ້ອຍກະຈື່ແດ່ບໍ່ຈື່ແດ່ເພິ່ນວ່າ ແຕ່ວ່າກະຢາກມາລຳແບບສະໄຕໝໍພອນໃຫ້ທຸກຄົນຟັງ. ບ່າວໂຕກໍເລີຍຖືໂອກາດຖ່າຍຄລິບວ່າເພິ່ນຊິຈື່ໄດ້ສ່ຳໃດ ມັນຊິມ່ວນຊິຄ່ອງບໍ່ ໃຫ້ທຸກຄົນຕິດຕາມຮັບຊົມຮັບຟັງໄປນຳກັນເດີທຸກຄົນເດີ. ມາ ມາຕິ ມາຕິ ໝໍພອນເອີຍ ໝໍພອນຍັງນອນຄຶດຢູ່. ໂອ້ຍ ເອົາໃຫ້ໝໍພອນສູບຢາສູບຢາກ່ອນເນາະທຸກຄົນເນາະ ເຮົາຈຶ່ງຊິມາເສຍຄ້າຍ. ຖ້າເພິ່ນລຳແລ້ວ ໂອ້ຍ ລຳກ່ອນຈຶ່ງປົງຄ້າຍເນາະ. ໂອ້ ຕອນນີ້ໝໍພອນເຮົາກໍຮຽບຮ້ອຍນະທຸກຄົນເນາະ. ເອົ້າ ໃສ່ລະຄ້າຍ ຮະ ຄ້າຍ ຄ້າຍ. ໂອ້ ໃຈເຢັນຕິໝໍພອນ ຄ້າຍຫັ້ນມັນບໍ່ຍາກນະ ຄ້າຍຫັ້ນ. ເອົາລຳເລື່ອງໃດແຫຼະ? ເອົາເລື່ອງໃດກໍໄດ້ທີ່ເຈົ້າຖະໜັດ ທີ່ເຈົ້າເຄີຍຜ່ານມານະ. ເອົາຈັກບາດຈະໄດ້? ເຈົ້າເຄີຍເຫັນເລື່ອງບັກທອງຂ້າແມ່ຕາຍບໍ່? ບັກທອງຂ້າແມ່? ແບບມັນຫິວເຂົ້າແລ້ວມັນກໍຂ້າແມ່. ບໍ່ ບໍ່ເຄີຍເຫັນ. ມັນເອົາແອກຟາດຫົວແມ່ເດ້ ໂຕເຂົາແຕ່ງເປັນເພງຫັ້ນນີ້ຫວາ. ໂຕໃດຫວາ? ເອົາ ບັກທອງຂ້າແມ່ຕາຍຫັ້ນນີ້ ກອງຂະນ້ອຍຂ້າແມ່ຕາຍ. ກອງຂະນ້ອຍ ກອງຂະນ້ອຍຫັ້ນໄດ້ຍິນ ບັກທອງ ບໍ່ໄດ້ບັກທອງ ການດຽວກັນ. ວ່າເປັນຫຍັງອີ່ຫຼີວ່າໝໍພອນ. ໂອ້ຍ ຕາຍແລ້ວ. ແຕ່ວ່າເຂົາເຮັດເປັນເພງເນາະ ເຮັດເປັນເພງແມ່ນບໍ່? ເຈົ້າກໍຊິເຮັດເປັນລຳກໍໄດ້ ເຮັດເປັນລຳກໍໄດ້ອີກ. ໂອ້ ອອກຈະວ່າແບບເທ່ໆບໍ່? ໂອ້ ຄັກເລີຍ. ເອົາລອງເບິ່ງຈັກບາດຈັກໃດ. ເອົາ ບັກທອງຂ້າແມ່. ເອົາບັກທອງ ກອງຂະນ້ອຍຂ້າແມ່ ກອງຂະນ້ອຍຂ້າແມ່. ເອົາ ລອງເບິ່ງ ລອງເບິ່ງ ຈັກກ່ອນຈະໄດ້. ເອົາລຳເປັນກ່ອນຊະ. ຢູ່ຕິໝໍພອນກໍໄດ້ ປານນັ້ນຈະໄດ້ຄ້າຍ. ໂອ້ຍ ໃສ່ລະຄ້າຍ ຕ້ອງມີຄ້າຍກ່ອນເວີຍ. ໃຜທີ່ຢາກສະໜັບສະໜູນຄ້າຍກໍສະໜັບສະໜູນໄດ້ເດີທຸກຄົນ ຄ້າຍໝໍພອນ. ຈະໄດ້ເລີຍ ເອົາເລີ່ມເລີຍ. ຢູ່ວ່າຕິໝໍພອນກໍໄດ້. ໂອ້ ເປັນເພງເລີຍບໍ່? ບໍ່ໄດ້ ລຳເອົາ ລຳເອົາມັນຈະຄັກ ເປັນເພງມັນບໍ່ຄັກເວີຍ ສຽງບໍ່ດີ. ໂອ້ຍ ຢ່າມັນ ບໍ່ໄດ້ກ່ຽວກັບສຽງດີ ບັດເຮົາລຳໄດ້ມັນກະໂອເຄແຫຼະ. ຢາກລອງຟັງເບິ່ງນີ້ນະ ຄັ້ງແລກເນາະ. ລອງເບິ່ງ. ຮອດນີ້ຟັງບົດສອນສຳນອນກ່ອນມາ ຕົງຂາດປະຫວັດທາດກອງ ເຂົານ້ອຍລູກຊາຍຂ້າແມ່ເຈົ້າຂອງ. ເຊີນໂຍມພວກພີ່ນ້ອງພໍ່ ແລະແມ່ຄຳໃຈ ໃຜມີບົດສຸດປາຍ ລົດຍາຍາຍຊິເຫັນໂຫນ. ຂ້ອຍຈະຈັບພາດສອນ ຍ້ອນເຂົາລ້ຽງດາລາບັກທອງມາ ຊິຍອມຜິດສູ່ປະກາດນີ້ພາມເຈົ້າ. ລູກນີ້ຫິວຫຍັງເຂົ້າຈົນຕາລາຍມົວມືດ ມອງບໍ່ເຫັນປ່ອງທາງ ທາງຊິແກ້ລະແປປວນ. ຄຳແມ່ເວົ້າຖືກລ້ວນ ເວົ້າກະມ່ວນຄຳຫວານເດ້ນໍ ລັງເປັນມານເປັນຫຍັງຈຶ່ງຕ້ອຍຕຳເຕະຕ້ອງ. ລູກບໍ່ຕົງຕາມຂໍ້ມານດາຕົນໄດ້ເອື້ອນອ້ອຍ ຈັ່ງໄດ້ເອົາແອກນ້ອຍພະເຕະຕ້ອງເຈົ້ານຳລົງ. ໂຕນີ້ເຮົາລາດເອົາ ເຮົາບໍ່ຈື່. ໂອ້ ລາດເອົາ. ຫຼຽວມະນາວແອ່ງນ້ອຍ ເຕະຕ້ອງຈະນຳລົງ ເພິ່ນວ່າ. ວ່າຊິຕີຄ່ອຍໆ ຄືຈັ່ງເລືອດແຕກປົງ ພັດບຸອອກທາງຫູ ອີແມ່ກູພະຄຸນເອີຍ ຊ່າງອ່ອນແອເອົາຮ້າຍ. ຄືມາຕາຍຈິງແທ້ ນອນແອແລເລືອດເຫຼື້ອມເກືອມ ລູກບໍ່ກີດບໍ່ກຳ ວ່າຊິເປັນນໍຈັ່ງຊີ້ ໂອນໍນີ້. ໂອ້ ເປັນວະ ສ່ຳນີ້ແຫຼະ. ຕໍ່ອີກຕິ ຈັກກ່ອນຈະໄດ້. ໂຕນີ້ແມ່ນອີ່ຫຍັງເກາະ ກ່ອງຂ້ານ້ອຍຂ້າແມ່ຕາຍ. ຂ້ອຍບໍ່ຈື່ປານໃດ. ສ່ຳນີ້ກະຄ່າວໆເນາະທຸກຄົນເນາະ. ໃຜທີ່ວ່າຢາກຟັງສະບັບເຕັມໆ ຕ້ອງມີຄ້າຍເດີ. ເສຍຄ້າຍ ເສຍຄ້າຍມາ. ຂ້ອຍບໍ່ຈື່ເວີຍ. ເອົາໂຕໃໝ່. ອັນນີ້ຂ້ອຍລາດເອົາຊື່. ນີ້ລາດເອົາຊື່ໆເດີ ບອກໄວ້ກ່ອນເດີທຸກຄົນເດີ ລາດເອົາ. ມັນຕ້ອງເຂົ້າໄປຟັງໃໝ່ວ່າ ຫຼືຈັ່ງໃດ ແຕ່ເຫິງນະ. ໂອ້ ກໍບໍ່ດົນຕິ. ມຶງບວດໄດ້ຈັກປີຊະ? ປີດຽວ. ນີ້ ບວດໄດ້ປີ ພັນສາດຽວ ພັນສາດຽວ ສີກມາຫາໜໍ່ໄມ້. ໂອ້ ເອົາຕໍ່ເລີຍ ໃຫ້ໝໍພອນຂຶ້ນກ່ອນເດີທຸກຄົນເດີ ຟັງນຳກັນມ່ວນໆ. ມຶງຊິຫົວຫຍັງເນາະນີ້? ມັນບໍ່ຈື່ເວີຍ. ແນ່ ດຽວໃຫ້ເພິ່ນຄິດກ່ອນເນາະທຸກຄົນເນາະ. ແມ່ງໆ ເອົາ ທຸກຄົນ ມາຕໍ່ບາດນີ້ ໝໍພອນເຮົາຄິດອອກລະ ລຸຍເລີຍ. ເລື່ອງນັ້ນບໍ່ຈື່ແລ້ວ ເອົາເລື່ອງໃໝ່. ເອົາເລື່ອງໃໝ່ຊະ. ແຕ່ວ່າຕອນນີ້ກໍກຳມືກໍລັອກແຂນນະພີ່ນ້ອງ ດຽວຖ້າຖ່າຍລົງເຟສ. ມາ ເອົາເລື່ອງນີ້ໃຫ້ມັນຈົບ. ເອົາເລື່ອງໃດ? ເລື່ອງໃໝ່ແຫຼະ ໃຫ້ມັນຈົບ. ຂໍກ່ອນບໍ່? ຂໍກ່ອນຊະ. ເອົາແບບໃດ? ກ່ອນແບບໃດກໍໄດ້ທີ່ເຈົ້າຖະໜັດ. ອັນວ່າບຸນບຸນນີ້ບໍ່ມີໃຜປັນແຈກ ບໍ່ຮ່ອນແຍກອອກໄດ້ຄືໄມ້ຜ່າກາງ. ອັນວ່າເຮົາກິນເຂົ້າ ເຮົາກິນກໍເຮົາອີ່ມ ບໍ່ໄດ້ໄປອີ່ມທ້ອງຄົນນັ້ນຜູ້ບໍ່ກິນ. ແຕ່ວ່າເຮົາເຮັດບຸນກໍແປວ່າເຮົາໄດ້ ບໍ່ໄດ້ໄດ້ດອກຄົນນັ້ນຜູ້ບໍ່ເຮັດ. ອ້າວ ແບບໃດວະ? ອັນວ່າບຸນບຸນນີ້ບໍ່ມີໃຜປັນແຈກ ບໍ່ຮ່ອນແຍກອອກໄດ້ຄືໄມ້ຜ່າກາງ. ຄືໄມ້ຜ່າກາງ. ອັນວ່າເຮົາກິນເຂົ້າ ເຮົາກິນກໍເຮົາອີ່ມ ແປວ່າເຮົາເຮັດກໍເຮົາໄດ້. ບໍ່ໄດ້ໄປອີ່ມທ້ອງຄົນນັ້ນຜູ້ບໍ່ກິນ ກໍແປວ່າໃຜບໍ່ເຮັດກໍຜູ້ນັ້ນກໍບໍ່ໄດ້. ເຂົ້າໃຈແລ້ວ. ເຮົາບໍ່ຕ້ອງໄປແຍ່ງກັນວ່າໃຜຊິເຮັດໃຜບໍ່ເຮັດ. ຫຼືວ່າ ອັນວ່າກຳກຳນີ້ກັບວິມານຕົກແຕ່ງ ກໍເປັນຜູ້ແບ່ງໃຫ້ ເຮົາຈຶ່ງໄດ້ຕ່າງກັນ. ໂອ້ ອັນວ່າກຳໄປແລ້ວ ກຳຊິພາໄປເກີດ. ຄົນເຮົາມີເວນກຳໄດ້ຈັ່ງເກີດມາ. ແມ່ນເດ້. ຖ້າວ່າໄປເກີດແລ້ວ ເຮົາພັດເຖົ້າແກ່ໄປ. ອັນວ່າທຸກຍາກໄຮ້ ເຂີນຂາດແລງງ່າຍ ເພາະບາບກຳມັນຫຼາຍ. ບໍ່ຊ່ວງຕາຄາແຄ້ນ. ຟັງມີເຫດຜົນດີ. ບໍ່ມີເຮືອນບໍ່ມີແປ້ນ ເປັນນ້ຳແນນໄດ້ເນົ່າຈອງ. ບໍ່ມີເຮືອນບໍ່ມີຫ້ອງ ເພາະສິນສ້າງໄດ້ຕ່າງກັນ. ເຂົ້າໃຈຢູ່ບໍ່? ເຂົ້າໃຈຢູ່ ເຂົ້າໃຈ. ສິນສ້າງ ຜົວເມຍຕິໂຕນີ້. ນະ ມັນກໍເປັນຍ້ອນກຳ. ກຳພາເຮົາເກີດເດ້. ອັນວ່າກຳກຳນີ້ກັບວິມານຕົກແຕ່ງ ກໍເປັນຜູ້ແບ່ງໃຫ້ ເຮົາຈຶ່ງໄດ້ຕ່າງກັນ. ໂອ້ ອັນວ່າກຳໄປແລ້ວ ກຳຊິພາໄປເກີດ ຖ້າວ່າໄປເກີດແລ້ວ ເຮົາພັດເຖົ້າແກ່ໄປ. ອັນວ່າທຸກຍາກໄຮ້ ເຂີນຂາດແລງງ່າຍ ເພາະບາບກຳມັນຫຼາຍ ບໍ່ຊ່ວງຕາຄາແຄ້ນ. ບໍ່ມີເຮືອນບໍ່ມີແປ້ນ ເປັນນ້ຳແນນໃນເນົ່າຈອງ. ບໍ່ມີເຮືອນບໍ່ມີຫ້ອງ ເພາະສິນສ້າງໄດ້ຕ່າງກັນ. ໂອ້ ຄັກ. ອັນວ່າໃສ່ກັບມືນີ້ ບໍ່ມີໃຜປັນແຈກ ບໍ່ຮ່ອນແຍກອອກໄດ້ຄືໄມ້ຜ່າກາງ. ອັນວ່າເຮົາຖືກກັບ ເຮົາຖືກກໍເຮົາເຂົ້າຄຸກ ບໍ່ໄດ້ໄປຖືກດອກຄົນນັ້ນຜູ້ບໍ່ຈັບ. ແກ້ໃຫ້ຂ້ອຍບາດນີ້. ເອົ້າ ໝໍພອນຍັງໄປໃສ່ກັບມືເນາະ. ແກ້ເອງແຫຼະ ຄືຊິແກ້ເປັນ. ເຄີຍໃສ່ກັບມືໃຫ້ອ້າຍມື້ນັ້ນ ແລ້ວກໍສະເດາະ. ບັດນີ້ມາໃສ່ຕົວເອງ ບັດນີ້ສອງມືຈັກຊິສະເດາະໄດ້ຫຼືບໍ່? ກູບໍ່ເປັນເດີ ກູບອກໂລດ ກູບໍ່ເຄີຍເດ້. ເອົ້າ ໂອ້ຍ ໝໍພອນໄປໄດ້ບາ ໝໍພອນມາໃສ່ກັບມືຕົວເອງທຸກຄົນ. ຄິດບໍ່ອອກແລ້ວບາດນີ້. ໂອ້ຍ ອັນນີ້ກໍຖືວ່າ ຈາກປະສົບການທີ່ເພິ່ນເຄີຍບວດມາທຸກຄົນເນາະ ບ່າວຫອມນ້ອຍ. ຫຼາຍຄົນກໍຊິບໍ່ຮູ້ວ່າ ອັນບ່າວຫອມນ້ອຍບ້ານນານີ້ເຄີຍບວດມາກ່ອນ. ລາວບວດ 1 ພັນສາປີໜຶ່ງພຸ້ນໃດເນາະ. ພັນສາໜຶ່ງປີໜຶ່ງບໍ່? ເອົ້າ ພັນສາໜຶ່ງກັບປີໜຶ່ງທຸກຄົນ ຖືວ່າສົມຄວນເຕີບ. ຈຶ່ງວ່າໄດ້ ບໍ່ຕີແລ້ວ ສີກມາກໍຫຼາຍປີ. ໄດ້ແລ້ວ ມັນກໍຊິແກ້ໄດ້ບັດນີ້. ນີ້ ຊ້ອມ ເອົາຊ້ອມກໍບັກຫຼາຍໄປໃສ່ເບິດ. ໄປຊິຮູ້ເນາະ ມຶງກໍນອນໃນຊັ້ນແຫຼະ. ມີແຕ່ໄປຫາຫານຊ່າງຫັ້ນແຫຼະ. ຕາຍຫ່າແລ້ວທຸກຄົນເນາະ. ຖືວ່າສົມຄວນເຕີບແລ້ວເນາະ. ທີ່ບ່າວຫອມນ້ອຍລາວລຳໄປຜິດພາດຕົວໃດກໍຂໍໂທດຂໍອະໄພນຳກັນເດີທຸກຄົນເດີ. ເພາະວ່ານີ້ບ່າວໂຕຖ່າຍຄລິບໃຫ້ລາວລຳໃຫ້ຟັງເບິ່ງ ເພາະວ່າລາວເຄີຍບວດມານະ. ເພາະວ່າສ່ວນຫຼາຍຄົນທີ່ເຂົາເຈົ້າບວດມາ ເຂົາຈະເກັ່ງເນາະທຸກຄົນເນາະ. ຈື່ລຳກ່ອນບໍ່ ບົດທ່ອງນັ້ນບົດທ່ອງນີ້ ຈື່ເກັ່ງຄັກມ່ວນໂລດນະ. ເນາະ ບ່າວໂຕຟັງແຕ່ບ່າວຫອມນ້ອຍ ອັນນີ້ຟັງລາວເວົ້າ ກໍຍັງໂອເຄເດ້ ມ່ວນ ຂະຍ້ອນຊິແບບບວດຫຼາຍພັນສານີ້ ຂ້ອຍຊ້ອມບັກຫຼາຍ ບໍ່ມີຊ້ອມ. ອ້າວ ສໍກັນແລ້ວບັດນີ້ ມຶງຊິໄປໃສ່ສັງກັບມື ອັນນີ້ຊ້ອມໄວ້ເດີທຸກຄົນເດີ ໃສ່ກັບມື ໄປຫາເຮັດເດີທຸກຄົນເດີ. ຈັ່ງໃຫ້ອີ່ຫຼີ ເອົາ ເອົາກັບມືແທ້ມາໃສ່ຕົວເອງ ແຕ່ວ່າກະແຈ ອັນນີ້ແມ່ນຂອງແທ້ເດ້ທຸກຄົນເດີ ບອກໄວ້ກ່ອນ ຂອງແທ້ ກະແຈບໍ່ມີ ເພາະວ່າກັບມືຕົວນີ້ມັນເປັນຂອງພີ່ອ້າຍເພິ່ນ ທີ່ວ່າຜົວເອື້ອຍເພິ່ນນະທຸກຄົນ ລາວເປັນອີ່ຫຍັງເກາະ ເຮັດວຽກ ລປພ ນະ ຮັກສາຄວາມປອດໄພຢູ່ບໍລິສັດແຫ່ງໜຶ່ງ. ບັດນີ້ກັບມືລາວຖືມາ ລາວປະໄວ້ເຮືອນ ເພິ່ນເອົາມາດິນມາໃສ່ກັບມືຕົວເອງ ບັດນີ້ຊິເອົາອອກແລ້ວ ບັດນີ້ ເອົ້າ ສໍກັນຄັກ ໂອ້ຍ. ນີ້ແຫຼະທຸກຄົນ ຄລິບນີ້ກໍຊິຖ່າຍລຳໆໃຫ້ທຸກຄົນຟັງສ່ຳນີ້ ຈັ່ງໃດກໍຝາກຄອມເມັນເບິ່ງເດີທຸກຄົນເດີ ຫຼືວ່າໃຜທີ່ຢາກຟັງອີກກໍຕ້ອງໄດ້ເສຍຄ່າຄ້າຍ ບ່າວຫອມນ້ອຍວ່າ ມັນຕ້ອງມີຄ້າຍ ມັນຈຶ່ງລຳໄດ້ເປັນແບບເປັນເລື່ອງເປັນລາວມັນ. ອັນນີ້ໃຫ້ທຸກຄົນຟັງຄ່າວໆ ຕ້ອງມີຄ້າຍ ແລ້ວກະເພິ່ນຊິໄປຊ້ອມມາໃຫ້ທຸກຄົນ ແລ້ວບ່າວໂຕຊິຖ່າຍໃຫ້ເບິ່ງອີກເທື່ອໜ້າ ຖ້າວ່າມີຄ້າຍເນາະທຸກຄົນເນາະ. ບ່າວຫອມນ້ອຍມັນຕ້ອງມີຄ້າຍ ຖ້າເມືອໄດ ຫວະ ຢ່າເຝົ້າເມືອໄດ້ບັດນີ້ ເຮັດຈັ່ງໃດບັດນີ້ ຫວຍກູ ມີແຕ່ວ່າພາມຶງອອກໄປນອກທາງຫັ້ນແຫຼະ ຮ້ານຊ່າງຫັ້ນແຫຼະ ໄປເລື່ອຍອອກ ເຮັດຈັ່ງໃດ. ໂອ້ຍ ຕາຍໆ ດຽວຊິແກ້ກັບມືໃຫ້ເພິ່ນກ່ອນທຸກຄົນ ໝໍພອນເຮົາຖືກັບມືແຫຼະ ຊ້ອມໄວ້ ຈັ່ງໃດກໍຂອບອົກຂອບໃຈເບິດທຸກຄົນເດີ ທີ່ເບິ່ງຄລິບນີ້ຈົນຈົບພີ່ນ້ອງ ພໍ້ກັນຄລິບໜ້າ.